ສະບາຍດີທ່ານຜູ້ຊົມເໝິດທຸກຄົນ. ຕອນນີ້ອຸ່ນໃຈຢູ່ທີ່ຫຼວງພະບາງ ກຳລັງຈະພາທ່ານຜູ້ຊົມໄປເບິ່ງສະພາບເສັ້ນທາງໄປຕາດກວາງຊີພີ່ນ້ອງ. ເພາະວ່າໄລຍະຜ່ານມາ ໂດຍສະເພາະຕັ້ງແຕ່ປີກາຍເນາະ ເສັ້ນທາງຈາກຕົວເມືອງຫຼວງພະບາງໄປຕາດກວາງຊີ ກະມີບາງຈຸດບາງບ່ອນເປັນຂຸມເປັນບໍ່ພີ່ນ້ອງ. ແຕ່ວ່າຕອນນີ້ໄດ້ຂ່າວເພິ່ນວ່າກຳລັງປັບປຸງ ກຳລັງແປງໃໝ່ວ່າຊັ້ນ. ດຽວອຸ່ນໃຈຈະພາໄປເບິ່ງວ່າເພິ່ນແປງໄປຮອດໃສແລ້ວເນາະ. ມາຮອດຈຸດນີ້ເຮົາກໍລ້ຽວຂວາພີ່ນ້ອງ. ອອກຈາກນີ້ໄປຕາດກວາງຊີ ຕາມຢູ່ປ້າຍນີ້ເພິ່ນຂຽນວ່າ 26 ກິໂລແມັດເນາະ 26 ກິໂລແມັດ. ເຮົາໄປເບິ່ງວ່າເພິ່ນແປງຮອດໃສແລ້ວທາງ ຮອດຕາດກວາງຊີແລ້ວບໍ່? ເພາະວ່າຊ່ວງໜຶ່ງຕອນເພິ່ນກຳລັງເຮັດໃໝ່ຫັ້ນ ເພິ່ນຂະຫຍາຍອອກກວ້າງພໍສົມຄວນເນາະ. ລອງໄປເບິ່ງນຳກັນ. ເຂດນີ້ກໍເຊັ່ນກັນ ປີກາຍນີ້ເພິ່ນຂະຫຍາຍອອກເນາະ ແຕ່ກ່ອນໜ້ານັ້ນເຂດນີ້ກໍຈະແຄບໜ້ອຍໜຶ່ງ ແລ້ວກໍສະພາບຈະບໍ່ດີຂະໜາດນີ້. ຕອນນີ້ຖືວ່າລຽບກິບລະ ເຂດນີ້ນະພີ່ນ້ອງ. ຢູ່ຊ້າຍມືນີ້ກໍມີໂຮງແຮມ ໂຮງແຮມພູແມນເນາະ ເປັນໂຮງແຮມໃຫຍ່ພໍສົມຄວນ. ຢາກວ່າເປັນໂຮງແຮມທີ່ໃຫຍ່ສຸດໃນຫຼວງພະບາງຊ້ຳເນາະ ໜ້າຈະ 100 ກວ່າຫ້ອງ. ສະພາບເສັ້ນທາງເຂດນີ້ກໍຖືວ່າສະດວກສະບາຍດີ. ຖ້າຫາກວ່າເປັນແບບນີ້ ໄປຮອດຕາດກວາງຊີນີ້ຖືວ່າສຸດຍອດເລີຍພີ່ນ້ອງ ສຸດຍອດເລີຍ. ກໍຊິໄດ້ສະດວກຂຶ້ນໃນການໄປຕາດ ແລ້ວກໍຈະໃຊ້ເວລາສັ້ນຂຶ້ນຕື່ມເນາະ. ເພາະວ່າມີແຕ່ 26 ກິໂລແມັດ. ກ່ອນໜ້ານັ້ນໃຊ້ເວລາເກືອບຊົ່ວໂມງ ອອກຈາກຕົວເມືອງໄປ ໃນໄລຍະທາງ 20 ປາຍກິໂລ ເພາະວ່າສະພາບເສັ້ນທາງຈະແຄບແດ່ໜ້ອຍໜຶ່ງ ບວກກັບມີຂຸມຫຼາຍບ່ອນ ກໍເລີຍວ່າເຮັດໃຫ້ການເດີນທາງຊ້າລົງໄປຕື່ມ ແລ້ວກະຫຍຸ້ງຍາກໄປຕື່ມ ໂດຍສະເພາະນັກທ່ອງທ່ຽວ. ຊ່ວງກ່ອນໜ້ານັ້ນ ໂອ້ຍ ພີ່ນ້ອງ ເພາະວ່ານັກທ່ອງທ່ຽວບາງຄົນນີ້ມາກໍຈະເຊົ່າລົດຈັກຂີ່ເອງ ໄປແລ້ວກໍຕົກຂຸມ ເກີດອຸບັດຕິເຫດ ລົ້ມຕະຫຼອດ. ແຕ່ວ່າຕອນນີ້ເຂດນີ້ຖືວ່າດີ ເຂດນີ້ ຖ້າເຮັດດີແບບນີ້ກໍຈະຄັກສຸດເລີຍນີ້. ແຕ່ວ່າເຂດນີ້ຈະເຮັດດີໄດ້ແບບນີ້ຕັ້ງແຕ່ປີກາຍພຸ້ນລະພີ່ນ້ອງ ຕັ້ງແຕ່ປີກາຍໄປຮອດ ຄືວ່າເປັນຮອດບ້ານຫຼັກ 8 ເນາະ ຢູ່ທາງໜ້າ. ແລ້ວປີນີ້ເພິ່ນກໍເລີຍວ່າຂະຫຍາຍໄປຕໍ່ຈາກຫຼັກ 8 ໄປ. ດຽວໄປເບິ່ງນຳກັນ. ຂົວຢູ່ທາງໜ້ານີ້ກໍເປັນຂົວທີ່ວ່າສ້າງຂຶ້ນມາໃໝ່ເປັນທີ່ຮຽບຮ້ອຍ ເພາະວ່າຂົວກ່ອນໜ້ານັ້ນຈະເປັນຂົວເຫຼັກ ທ່ຽວໄດ້ທາງດຽວ ແຕ່ວ່າຄັນຖ້າມີລົດມາກໍຫຼີກກັນບໍ່ໄດ້ເນາະ. ອັນນີ້ເພິ່ນສ້າງຂົວຂຶ້ນມາໃໝ່ລະ ແລ້ວກໍຈະມີສະໜາມກອບຢູ່ເຂດນີ້. ໂອ້ ເຂດນີ້ກໍລຽບດີ ໂອ້ ພີ່ນ້ອງ ສະດວກ. ສະພາບອາກາດມື້ນີ້ ຟ້ານີ້ກໍເປັນຄຶ້ມໆໜ້ອຍໜຶ່ງ ຄ້າຍໆຄືວ່າຈະມີຝົນເນາະ ຮ້ອນອົບເອົ້າເລັກນ້ອຍ ບໍ່ມີແດດ. ມື້ນີ້ກໍມື້ວັນທີເທົ່າໃດເນາະ? ມື້ນີ້ວັນທີ 16 ວັນທີ 16 ເດືອນ 6 ປີ 2025 ພີ່ນ້ອງ. ຫຼວງພະບາງ ອາກາດຄ້າຍຄືຝົນຈະຕົກ. ເຂ ຽວນີ້ຖືວ່າສະດວກ ແລ່ນໄດ້ສະບາຍເລີຍ. ບ້ານຫຼັກ 8 ກະຢູ່ທາງໜ້ານີ້. ໂອ້ ລົດຄັນນີ້ມັນຄືວ່າແລ່ນໄວແທ້ວະ ສ່ຽວ ເຈີດມາເນາະ. ທາງດີກໍແນວນີ້ແຫຼະພີ່ນ້ອງ ທາງດີແລ້ວມີຄົນຂີ່ລົດໄວ. ຫຼັກ 8 ທາງນີ້ກໍຖືວ່າຂະຫຍາຍອອກ ກໍໜ້າຈະທຽບໃສ່ທາງເກົ່າກໍໜ້າຈະເກີນ 2 ແມັດບໍ່ເນາະ ຂະຫຍາຍອອກ. ແຕ່ວ່າເຂົ້າມາໃນໝູ່ບ້ານ ມີບາງຈຸດບາງບ່ອນທີ່ວ່າບໍ່ສາມາດຂະຫຍາຍ ແບບນີ້ກໍຈະແຄບລົງ ແຄບເຂົ້າໜ້ອຍໜຶ່ງ. ອັນນີ້ເປັນບ້ານຫຼັກ 8 ພີ່ນ້ອງ ທີ່ວ່າຈຸດ ທາງນີ້ເຮັດມາຮອດປີກາຍນີ້ ກໍຖືວ່າສິ້ນສຸດຢູ່ບ້ານນີ້ເລີຍ ຈຸດນີ້ເລີຍ ທາງໜ້ານີ້. ແລ້ວອອກຈາກນີ້ໄປຖືວ່າເປັນທາງໃໝ່ທີ່ເພິ່ນເຮັດຂຶ້ນມາປີນີ້ເລີຍພີ່ນ້ອງ. ໄປເບິ່ງວ່າຊິເຮັດຮອດໃສລະຕອນນີ້. ໂອ້ ກໍຖືວ່າດີແລ້ວເດີນີ້ ເຂດນີ້ ຫ້ອງນ້ຳຂ້າງທາງ ກະກໍ່ແບບດີຂຶ້ນຫຼາຍເນາະ ຖືວ່າໄດ້ເປັນມາດຕະຖານເລີຍລະ. ເຮັດແບບນີ້ຄັນປູໜານີ້ຄຸ້ມດົນແນ່ນອນ ເພາະວ່າເຂດນີ້ກະບໍ່ມີລົດໜັກທ່ຽວຫຼາຍປານໃດ. ໂອ້ ຄັກໆ ພີ່ນ້ອງ. ເຂດນີ້ຖືວ່າຄັກໆ ຂຶ້ນຄ່ອຍ ໂຕນີ້ ເພິ່ນປັບຫຼາຍສົມຄວນເນາະ ປັບໃຫ້ມັນຊື່ໄປຕື່ມ ເພາະວ່າທາງຊ້າຍມືເຂດນີ້ເພິ່ນຂະຫຍາຍອອກຫຼາຍສົມຄວນ. ເຂດນີ້ກໍເຊັ່ນກັນ ດັດທາງໃຫ້ຊື່ຂຶ້ນຕື່ມໜ້ອຍໜຶ່ງເນາະ ກໍຈະເຫັນທາງໜ້າຕື່ມ ເພາະວ່າບ່ອນນີ້ປົກກະຕິລາວຈະໂຄ້ງພິລຶກເລີຍ. ໂອ້ ກໍ ໂອ້ ເຂດນີ້ ທາງໜ້ານີ້ໜ້າຈະເປັນຜາທີ່ວ່າເອົາອອກຍາກພໍສົມຄວນ ກໍເລີຍວ່າໄດ້ໂຄ້ງຄືເກົ່າ ແຕ່ກໍໂອເຄເນາະ ເພາະວ່າທາງກວ້າງຂຶ້ນ ກວ້າງຂຶ້ນຫຼາຍ. ໂອ້ ມາຮອດຈຸດນີ້ຖືວ່າສູງພໍສົມຄວນ ສາມາດຫຼຽວກັບໄປເບິ່ງຕົວເມືອງພີ່ນ້ອງ ຕົວເມືອງຫຼວງພະບາງ. ລອງໄປເບິ່ງ ບໍ່ແມ່ນເຮັດຮອດຕາດກວາງສີພຸ້ນລະບໍ່ນີ້ພີ່ນ້ອງ? ລອງນຳໄປເບິ່ງ ຊິໄປຮອດໃສ. ມື້ນີ້ອຸ່ນໃຈກໍຈະໄປຮອດຕາດກວາງສີແຫຼະ ແຕ່ວ່າຈະຖ່າຍໄປຈົນສິ້ນສຸດທາງທີ່ເຮັດໃໝ່ນີ້ເນາະ. ໂອເຄ ເຂດນີ້ກໍຖືວ່າລາດຢາງແລ້ວເນາະ ລາດຢາງໝົດລະພີ່ນ້ອງ. ແຕ່ບ່ອນນີ້ຍັງໂຄ້ງຄືເກົ່າ ໂຄ້ງແບບນີ້ກະຖືວ່າເພິ່ນປັບໃຫ້ມັນກວ້າງຂຶ້ນ ລຽບຂຶ້ນ ກະຖືວ່າໂອເຄເນາະ ຖືວ່າໂອເຄ ເພາະວ່າເຫັນລົດມາທາງໜ້າແບບນີ້ກະຖືວ່າໄດ້ຢູ່. ປົກກະຕິແລ້ວຕາດກວາງສີພີ່ນ້ອງ ກະເປັນສະຖານທີ່ເປັນແຫຼ່ງທ່ອງທ່ຽວຫຼັກໆຂອງຫຼວງພະບາງເລີຍລະ. ເກືອບວ່າ 100% ຂອງນັກທ່ອງທ່ຽວມາຫຼວງພະບາງ ກໍຈະໄປຕາດກວາງສີ. ສະນັ້ນ ຖ້າເສັ້ນທາງດີແບບນີ້ ຖືວ່າສະດວກສະບາຍໃນການທ່ຽວ ກໍຖືວ່າສຸດຍອດແລ້ວ. ຄືເຫັນລົດຕູ້ໄປທາງໜ້ານີ້ກໍເຊັ່ນດຽວກັນ ລົດນັກທ່ອງທ່ຽວ ເພາະວ່າທາງເສັ້ນນີ້ຈະປູຢາງແບບນີ້ໄປສິ້ນສຸດຢູ່ຕາດກວາງສີ ແລ້ວມີທາງແຍກໄປ ຫຼາຍທາງຢູ່ ແຕ່ວ່າກໍຈະໄປເຂດໝູ່ບ້ານຕ່າງໆ ແລ້ວທາງນີ້ເນາະ ສາມາດເຊື່ອມໄປເມືອງນານກໍໄດ້ເຊັ່ນກັນ ແຕ່ຫຼັງຈາກນັ້ນຈະເປັນທາງດິນແດງ. ສະເພາະທາງປູຢາງນີ້ຈະໄປສິ້ນສຸດຢູ່ຕາດກວາງຊີ ກໍຄືບ້ານທ່າແປ້ນ ຢູ່ທີ່ຕາດກວາງຊີຫັ້ນລະ. ປາດໂທ້ ພີ່ນ້ອງ ຄັກໆ ແບບນີ້ນະ ແຕ່ບໍ່ຮູ້ວ່າໄປຮອດໄກສ່ຳໃດ. ດຽວຕອນນີ້ເຮົາມາຮອດ ໂອ້ ເຂດນີ້ພີ່ນ້ອງ ກຳລັງສ້າງຂົວເນາະ ຢູ່ທາງໜ້ານີ້. ຂົວນີ້ຖືວ່າເອົາລັດໄປທາງຊ້າຍມືນີ້ເລີຍເນາະ ຂົວນີ້ ແຕ່ວ່າທາງເກົ່ານີ້ໄປທາງນີ້ ທາງທີ່ເຮົາໄປນີ້ແຫຼະ ທາງເກົ່າ. ກໍໝາຍຄວາມວ່າ ທາງນີ້ຮອດນີ້ບໍ່ ຫຼືວ່າໄປຕື່ມບໍ່ນີ້? ປົກກະຕິແລ້ວຂົວ ຖ້າເປັນຂົວທີ່ວ່າຂົວເກົ່າແບບນີ້ ກໍຈະເປັນແບບນີ້ແຫຼະພີ່ນ້ອງ ເປັນຂົວທາງດຽວເນາະ ແລ່ນໄດ້ທາງດຽວ ກໍບໍ່ສາມາດແຊງກັນໄດ້ ຂົວເກົ່າ. ແຕ່ວ່າຕອນນີ້ຢູ່ພຸ້ນລະເພິ່ນສ້າງຂົວໃໝ່ ຂົວໃໝ່ ແຕ່ວ່າຍັງບໍ່ທັນ ກໍແລ້ວແລ້ວ ແຕ່ວ່າຍັງບໍ່ທັນເປີດໃຫ້ທ່ຽວເທື່ອ. ອັນນີ້ຈະເປັນຂົວເກົ່າ. ຂວາມືນີ້ກໍຈະມີຮ້ານຄາເຟ ຮ້ານອາຫານຊິວໆ ນັ່ງຊົມທົ່ງນາ. ທາງນີ້ຖ້າແລ້ວກ່ອນຊິເຂົ້າຊ່ວງໄຮປີໜ້າ ກໍໝາຍຄວາມວ່າຄັນຖ້າແລ້ວພາຍໃນປີນີ້ເນາະ ຫຼືວ່າກ່ອນເດືອນ 10 ເດືອນ 11 ກໍຄືຊ່ວງໄຮຊີຊັນ. ໂອ້ ພີ່ນ້ອງ ສຸດຢູ່ເຂດນີ້ແລ້ວບໍ? ຖືວ່າໝົດແລ້ວບໍນີ້? ທາງໃໝ່ມາຮອດນີ້ເນາະ. ຄັນຖ້າຫາກວ່າແລ້ວກ່ອນຊ່ວງໄຮຊີຊັນຊິມານີ້ ຊ່ວງໄຮຊີຊັນກໍເລີ່ມເດືອນ 11 ສາກົນຂຶ້ນໄປ ກໍເປັນຊ່ວງນັກທ່ອງທ່ຽວເຂົ້າມາຫຼາຍທີ່ສຸດແລ້ວພີ່ນ້ອງ. ກໍໜ້າຈະດີຫຼາຍເລີຍສຳລັບທາງເສັ້ນນີ້ ແຕ່ວ່າສິ້ນສຸດຢູ່ເມື່ອກີ້ນີ້ພີ່ນ້ອງ. ອອກຈາກນີ້ໄປເປັນທາງເກົ່າລະນີ້ ແຕ່ວ່າກໍຄ້າຍໆຄືກັບວ່າບໍ່ເຫັນເພິ່ນເຮັດຕໍ່ເລີຍ. ເລີ່ມຈາກນີ້ໄປແລ້ວກໍມີຂຸມລະພີ່ນ້ອງ ເລີ່ມເປັນຂຸມເປັນຮູລະ ແລ່ນບໍ່ໄດ້ລະນີ້ ເຫັນບໍ່? ເປັນແບບນີ້ເລີຍບາດນີ້ ຄຶບຄັບຄຶບຄັບເລີຍບາດນີ້. ຈະເປັນບ້ານນາຊາວບໍ່? ບ້ານນາຊາວແມ່ນລະ. ກໍຖືວ່າທາງນີ້ເຮັດມາຮອດບ້ານນາຊາວນະ ຍັງບໍ່ທັນຮອດຕົວໃນບ້ານເທື່ອ ແຕ່ວ່າຈະຮອດກ່ອນບ້ານນາຊາວໜ້ອຍໜຶ່ງ. ອອກຈາກນີ້ໄປກໍເປັນທາງເກົ່າ ກໍຍັງເໝືອນເດີມພີ່ນ້ອງ. ໂອເຄ ຖືວ່າອອກນີ້ໄປກໍຄືເກົ່າເນາະ ລົງຂຸມພີ່ນ້ອງ. ຂີ່ລົດຈັກໄວ້ກ່ອນເນາະ ເພາະວ່າມັນຈະມີຊ່ອງແຄບໆ ສາມາດຫຼີກຂຸມໄດ້ ຖ້າລຶ້ງທາງ. ຄັນຖ້າບໍ່ລຶ້ງທາງກໍຕ້ອງໄດ້ລະວັງເນາະ ລົດຈັກກໍໄດ້ ຕົກຂຸມນີ້ອັນຕະລາຍເລີຍ. ວາບ ວາບ ໂອ້ ຕາ ຕ່າງກັນຫຼາຍເລີຍພີ່ນ້ອງ ເລັ່ງບໍ່ໄດ້ເລີຍ. ອັນນີ້ເປັນເຂດໃນບ້ານ ບ້ານນາຊາວ ແລ້ວກະວັດຢູ່ທາງຂວາມື ວັດບ້ານນາຊາວ. ດຽວອຸ່ນໃຈຈະຂີ່ໄປຕື່ມໜ້ອຍໜຶ່ງພີ່ນ້ອງ ຂີ່ໄປຕື່ມໜ້ອຍໜຶ່ງ ໄປເບິ່ງ ຫວ່າງແລ້ວເພິ່ນມີຂ່າວຂົວພີ່ນ້ອງ ຂົວທີ່ວ່າເປຢູ່ທາງໜ້ານີ້ ບໍ່ໄກຈາກນີ້ເນາະ ຂົວເປ ບໍ່ຮູ້ວ່າເພິ່ນສ້ອມແບບໃດລະຕອນນີ້. ໂອ້ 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 ຂຸມບັກໃຫຍ່ ຂຸມບັກໃຫຍ່ພີ່ນ້ອງ. ເຂດນີ້ກໍມີຮ້ານຄາເຟ ຮ້ານກິນດື່ມໄປຕາມທາງ ຖືວ່າສວຍງາມ. ໂອ້ ເພິ່ນກຳລັງປັບປຸງພີ່ນ້ອງ ຂົວພຸ້ນຢູ່ທາງໜ້າພຸ້ນ ກຳລັງແປງເລີຍເນາະ. ກໍຖືວ່າເພິ່ນເອົາຂົວເກົ່ານີ້ອອກເລີຍ ຂົວເກົ່ານີ້ເອົາອອກເລີຍພີ່ນ້ອງ ໂຕທີ່ວ່າມັນເປເນາະ ແລ້ວກໍເພິ່ນກໍເຮັດທາງເວັ້ນ ແລ້ວເພິ່ນໜ້າຈະເຮັດຂົວໃໝ່ເລີຍ ໜ້າຈະເຮັດຂົວເປັນຂົວມາດຕະຖານ ຂົວຄອນກຣີດເລີຍ. ໂອເຄ ກໍຊິປະມານນີ້ພີ່ນ້ອງ ກໍຖືວ່າກຳລັງປັບປຸງກັນເນາະ ຫຼັງຈາກປັບປຸງແລ້ວແລ້ວ ຄິດວ່າຈະສະດວກສະບາຍແນ່ນອນ. ກຳລັງປັບປຸງ ທຸກສິ່ງທຸກຢ່າງກຳລັງເດີນໜ້າພີ່ນ້ອງ. ໂອເຄ ສຳລັບວິດີໂອນີ້ ອຸ່ນໃຈກະຊິຂໍຈົບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຈັ່ງໃດກໍຄືເກົ່າ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ຖ້າທ່ານໃດເຂົ້າມາແລ້ວຍັງບໍ່ທັນໄດ້ກົດຕິດຕາມ ກໍສາມາດເຂົ້າໄປກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ ສະບາຍດີ.